ນອນເຮືອນໃໝ່ເປັນຈັ່ງໃດ? ຫຼັບຄັກປານຫຍັງບໍ່ຕູ້? ມັນລັອກເອົາໄວ້ຫັ້ນປະຕູ ແນ່ ລັອກປະຕູໄວ້ນຳ. ໂອ້ ຄັກແລ້ວນີ້. ໄປແລ້ວ ໄປແລ້ວ ໄປ ແລ້ວ. ອໍ ປານນັ້ນລາວ ຊ່ວງນັ້ນນະ ລາວອັນເກັບມັນ ກາບໝາກກະບົກນະ ຄ່ອຍເກັບອອກ ບໍ່ໄດ້ເບິດງ່າຍໆເດ້ ໝູຫຼຸດຂຶ້ນມາໃຫ້ລາວໃໝ່ອີກບາດນີ້ ເບິ່ງນີ້ ໂອ້ຍ ຄັກແນ່ເດເນາະ. ອຸ້ຍ ອຸ້ຍ ໝາກກະບົກ ໝາກກະບົກ ອັນງົວອັນກິນມາຄ້ຽວໄວ້ຢູ່ຄອກຫັ້ນນະພີ່ນ້ອງ. ໝູມາຫາເຫັດປານນີ້ ໃບ້ໃຫ້ຕອບແຕບຕອບແຕບຢູ່ເນາະ. ພຸ້ນແຫຼະ ເທົ່າເບິດໝາກກະບົກພຸ້ນແຫຼະ ບໍ່ຕູນເບິ່ງນີ້. ເອົາເນາະພີ່ນ້ອງ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ. ພົບເຈີກັນໃນຄລິບນີ້ ກະພໍດີທາງບໍ່ຕູນກະໄດ້ເຂົ້າມາຢ້ຽມຢາມທາງແມ່ຕູ້ອາຍຸ 6 ປີອີກຄັ້ງໜຶ່ງພີ່ນ້ອງເອີຍ. ມາກັບມືປືນໃໝ່ເດ້ມື້ນີ້ ນ້ອງພອນຄຳພີ່ນ້ອງເອີຍເນາະ. ກະໂຕເຫັນຢູ່ບໍ່? ແມ່ຕູ້ລາວວ່າ ອັນ ຝັນເຫັນຜີ. ບໍ່ໄດ້ໄປຫາລາວເລີຍ. ນີ້ ລອງຖາມລາວເບິ່ງເດີບັດນີ້ເດີ. ນອນຄືນແລກກໍເຈີຜີຜູ້ເຖົ້າລາວວ່າ ມາເປີດປະຕູຊໍມຶງຍິ້ມໂລດ ບັດລົງໂລດ ເອົາຫົວກິ້ງລົງລາວວ່າ. ເວົ້າເປັນຕາຕົກໃຈແທ້ແມ່ຕູ້ວ່າ ຫັ້ນນະ. ເອົາ ມາກັບຄືມື້ນະ ລາວນັ່ງເກັບກາບໝາກບົກ ນັ່ງເກັບໝາກກະບົກຢູ່ຫັ້ນນະ. ກໍຊິວ່ານີ້ ຫາກແຕ່ວ່າຄືງຽບແທ້ເນາະ ມີຢູ່ເຮືອນຢູ່ບໍ່? ປິດປະຕູຕະໝ່ອມຢູ່ນີ້. ເອີ້ນດູຄຳ ມາເວີຍ ມາ ໄປຈັ່ງແຫຼະລຸງ ນອນປະຈັກເນາະ. ບາ ທຸກເທື່ອບໍ່ເຫັນລາວນັ້ນນະແຕ່ເກົ່າ ແມ່ນເດີ ອັນປະຕູ ປິດປະຕູຕະໝ່ອມຢູ່ ບໍ່ຢູ່ຊ້ຳປະຈັກນະ. ຢູ່ຢູ່ບໍ່ຕູ້? ຈະອອກໄປຫາຂຸດກະປູ ຫາແນວຢາກແນວກິນປະຈັກລາວກໍໄດ້. ຕູ້ເອີຍ ຕູ້ ມິດຕິມຊິມຢູ່. ມາແຕ່ພາດເຂົ້າແຕ່ໄຮ່ຫັ້ນ ມາແຕ່ພາດເຂົ້າ. ເຂົ້າໃສຕູ້? ເຂົ້າຢູ່ໃນໄຮ່ຫັ້ນ. ມັນຫາກເອົາເບິ່ງ ບໍ່? ເບິ່ງດູຫາ ມາຢ້ຽມລາວກ່ອນພີ່ນ້ອງເອີຍ. ລັອກຄັກແທ້ຕິ. ປະຕູຂຶ້ນໄປຕາມແລ້ວເດ້. ຢູ່ ຢູ່ ອຸ່ນດີເນາະ ນອນເຮືອນໃໝ່ເນາະ. ເວີຍ ເຈົ້າ ນອນເຮືອນໃໝ່ໂລດອຸ່ນຕິເນາະ. ອັນ ເວົ້າແລ້ວ ນອນເຮືອນໃໝ່ເປັນຈັ່ງໃດ? ຫຼັບຄັກປານຫຍັງບໍ່ຕູ້? ມັນລັອກເອົາໄວ້ຫັ້ນປະຕູ ແນ່ ລັອກປະຕູໄວ້ນຳ. ໂອ້ ຄັກແລ້ວນີ້ ໄປແລ້ວ ໄປແລ້ວ ໄປແລ້ວ. ຄັກລະ ຄັກລະ. ຍາມກາງເວັນເປີດກໍໄດ້ຕູ້ເອີຍ ແຕ່ວ່າຍາມກາງຄືນນັ້ນໃຫ້ລັອກໄວ້. ມາພີ້ກ່ອນ ມາພີ້ ຫຍັບມານັ່ງໃກ້ໆເຮົາພີ້. ມາພີ້ ນັ່ງພີ້ ໝ່ອງມັນແຈ້ງພີ້ແຫຼະ. ໂອເຄ ເປັນໃດ ນອນອັນເຮືອນໃໝ່ເປັນຄືນທີສອງທີສາມແຫຼະ ຫຼັບຝັນດີຢູ່ບໍ່? ຄັກຢູ່ເນາະ. ເສື້ອນີ້ໄປໝຸ່ນຫຍັງມານີ້? ເສື້ອໄປໝຸ່ນຫຍັງມາ ຄືມີແຕ່ແນວຕິດນັ້ນ? ອອກແຕ່ໄຮ່ ອອກແຕ່ໄຮ່ ມາແຕ່ໄຮ່ບໍ່? ມາແຕ່ໄຮ່ ແລ້ວກໍເລີຍມາເຊົາເມື່ອຍ. ໄປເຊົາເມື່ອຍ. ໄປຫຍັງໄຮ່ນະ? ໄປຢຽບເຂົ້ານີ້. ຮະ? ຢຽບເຂົ້າ. ໄປຢຽບເຂົ້າ. ຍັງເຂົ້າ ຍັງພາດບໍ່ແລ້ວບໍ່ສະຕຸ? ຍັງຢຽບບໍ່ແລ້ວຢູ່. ຢຽບເອົາຊື່ ຢຽບເອົາຊື່ໆ. ອັນໄດ້ດຽວ ກອງດຽວ. ຍັງເຄິ່ງໜຶ່ງ. ຍັງເຄິ່ງໜຶ່ງ. ຫຼາຍເຕີບຢູ່ບໍ່? ໝົດນັ້ນໄດ້ນະ ອັນສອບເຄິ່ງ. ເບິດຫັ້ນໄດ້ຢູ່ສອບເຄິ່ງ. ສອບໜຶ່ງກັບເຄິ່ງ. ກິນເຂົ້າແລ້ວບໍ່ມື້ນີ້? ກິນໄດ້ ໄດ້ຄ່ະ. ໄດ້ຫຍັງກິນ? ຫັ້ນ ເຂົ້າຍັງບໍ່ໄດ້ໜຶ້ງ. ວ່າໄດ້ຫຍັງກິນກັບເຂົ້ານະ? ບໍ່ໄດ້ຫາອາຫານ. ບໍ່ໄດ້ຫາອາຫານ. ຫາ ມື້ກີ້ນີ້ຫາໜໍ່ໄມ້. ບໍ່ ໄດ້ຢູ່ບໍ່ໜໍ່ໄມ້? ໄດ້ໜ້ອຍດຽວ. ພໍໄດ້ແກງ. ເອົາ ສະບາຍດີພີ່ນ້ອງດີກວ່າ. ສະບາຍດີແດ່. ສາທຸເດີ ໃຫ້ຢູ່ດີມີແຮງ ໃຫ້ມີຄວາມສຸກສຸຂະ ຕະໜາຫັນໃຫຍ່ ຕະໜາຫັນສາວ ສາທຸ ໃຫ້ເຢັນໃຫ້ຍາວ ໃຫ້ນາງພົດບໍ່ໜຶ່ງ ນາງເຜືອບໍ່ຕາຍ ສາທຸ ໃຫ້ພັນແຫນພັນພໍຊື່ໆ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ໃຫ້ຄວາມສະໜາດອັດແຮງ ສາທຸ. ສາທຸ ສາທຸ ແນ່ ໃຫ້ສຳບາຍດີ ໄດ້ພອນນຳໄດ໋ FC ເອີຍເນາະ. ເນາະ ຕຸເນາະ. ໂດຍ ເຮົາກະໄດ້ເປັນຄືນທີສອງ ທີສາມແລ້ວເນາະ ວ່າຊັ້ນຊະ ຂຶ້ນເຮືອນໃໝ່ ໄຕ່ເຮືອນງາມນີ້ກະໄດ້. ນອນຄືນແລກລາວກະຝັນ ພີ່ນ້ອງເອີຍ ຝັນວ່າມີຜີພໍ່ເຖົ້າ ຜີຄົນເຖົ້ານີ້ແຫຼະ ຂຶ້ນມາຢ້ຽມ ຂຶ້ນມາຖາມລາວວ່າຊັ້ນ. ກະເພິ່ນບໍ່ໄດ້ເວົ້າເນາະ ຕູ້ເນາະ ມີແຕ່ຍິ້ມໃສ່ຊື່ເນາະ. ຍິ້ມໃສ່ຊື່ ຮູ້ວ່າຄົນນອນ ແລ້ວເພິ່ນກະເລີຍອອກໄປບາດນີ້. ບັດເພິ່ນລົງ ເພິ່ນເຮັດໄດ້ລົງ? ເພິ່ນລົງແລ້ວກະເພິ່ນບໍ່ໄດ້ຍິນນະ. ບໍ່? ເພິ່ນລົງ ເພິ່ນກະລົງແລ້ວກະໄປໄດ້. ແລ້ວກະບໍ່ໄດ້ຝັນອີກບໍ່ບາດນີ້? ງຽບເລີຍ. ບໍ່ໄດ້ຝັນເຫັນເລີຍບໍ່ ຜີຜູ້ເຖົ້ານະ? ບໍ່ເຫັນຫຍັງນະ. ບໍ່ມີຫຍັງຕະຫຼອດນັ້ນແຫຼະ. ຮະ? ບໍ່ມີຫຍັງຕະຫຼອດນະ. ບໍ່ມີ. ຄືນແລກເພິ່ນມາຮ່ວມຍິນດີຂຶ້ນເຮືອນໃໝ່ນຳ ຕູ້ເອີຍ. ມີແຕ່ວ່າຄອບບອກເອີ້ນບອກຫັ້ນແຫຼະເດີ. ນີ້ແຫຼະເຈົ້າທີ່ເຈົ້າທາງນີ້ແຫຼະ ພີ່ນ້ອງເອີຍເນາະ ຜູ້ເພິ່ນປົກປັກຮັກສາຢູ່ໃນດິນດອນຕອນຫຍ້າຫັ້ນແຫຼະ ວ່າຊັ້ນຊະ. ເຊີນເພິ່ນຂຶ້ນມານຳເດີ ຂຶ້ນເຮືອນໃໝ່ ໄຕ່ເຮືອນງາມແລ້ວ ຢ່າທ້ວງຢ່າຕື່ນເດີ ວ່າແນວນີ້. ໃຫ້ຢູ່ເຢັນເປັນສຸກລະ ວ່າແນວນີ້. ບອກໄປຊັ້ນແຫຼະ. ແລ້ວກະບໍ່ໄດ້ຝັນເລີຍບາດນີ້ເນາະ. ນອນກາງຄືນລັອກຢູ່ລະຫວາ? ລັອກຄືອັນ ຄືບອກຢູ່ບໍ່? ຮະ? ລັອກຄືບອກຢູ່ບໍ່ ກອນປະຕູນະ? ລັອກ. ລັອກຢູ່ເນາະ. ລັອກເປັນຢູ່. ໄຄຢູ່ດອກຊັ້ນ. ແມ່ນ. ເພາະວ່າໃຫ້ນ້ອງກຶນັ້ນແຫຼະເປັນຄົນສອນ ພີ່ນ້ອງເອີຍ ກະບອກໃນວິທີການລັອກ ການປິດເປີດປະຕູຫ້ອງນອນ ຍາມກາງຄ່ຳກາງຄືນ. ລາວນອນຄືນແລກປະຕູບໍ່ໄດ້ປິດເລີຍ ຄຳເອີຍ. ນອນຄືນແລກປະຕູບໍ່ໄດ້ປິດ ເປີດໄວ້ຊີ້ແຫຼະລາວວ່າ. ກະຈັ່ງວ່າຝັນເຫັນຜີຜູ້ເຖົ້ານະ. ລາວວ່ານະ ປະຕູໂຕນີ້ກະບໍ່ໄດ້ປິດ ປະຕູທາງຂຶ້ນນີ້. ກໍຊິວ່ານັ້ນນະ. ດຽວນີ້ປິດບໍ່ດຽວນີ້? ຮະ? ປິດບໍ່ດຽວນີ້? ບໍ່. ຮະ? ບໍ່ໄດ້ປິດ ເອົາໄວ້ຊື່ ໆ ງະໄວ້ ປິດໂລດກາງຄືນນັ້ນເດີ. ກາງຄືນນະປິດໄວ້. ຕອນເວັນນະເປີດກະໄດ້ ບໍ່ເປັນຫຍັງ ເຮົາຢູ່ເຮືອນຢູ່ເດ້. ແມ່ນ. ຖ້າວ່າເຮົາອອກໄປໄຮ່ໄປນາບໍ່ ຫຼືໄປຫັ້ນໄປນີ້ ເຮົາກະປິດ. ໂຕນີ້ກະປິດ. ປິດໄວ້. ປິດຢູ່ບໍ່ ອອກໄປໄຮ່ເມື່ອກີ້ນີ້? ປິດໄວ້. ໂຕຫ້ອງນອນໃຫຍ່ເດ້? ປິດຢູ່ບໍ່? ນີ້ກະອັດເອົາໄວ້ ນີ້ກະອັດເອົາໄວ້. ໂອ້ ໂອເຄ ຍາມມາກະເປີດເອົາເນາະ. ດີລະ ດີລະ. ມາແລ້ວກະເປີດເອົາ. ລູກສາວມາຢ້ຽມຢູ່ບໍ່? ລູກສາວລູກຊາຍເພິ່ນມາຫຼິ້ນນຳຢູ່ບໍ່? ບໍ່ ຍັງບໍ່ໄດ້ມາ. ຍັງບໍ່ໄດ້ມາຢູ່. ຢ້ານວ່າ ທັນໄດ້ຢ້າມໄງ. ຮະ? ເນາະ ເຂົາເຈົ້າວ່າມາຢູ່. ເພິ່ນມາຫຼືບໍ່ໄດ້ມາ? ເພິ່ນບໍ່ໄດ້ມາ. ເພິ່ນບໍ່ໄດ້ມາຫຼິ້ນນຳຊ້ຳ. ຄືບໍ່ມາຫຼິ້ນນຳແດ່ ລູກສາວລູກຊາຍກະໄດ້. ເນາະ ນັ່ງຫຼິ້ນນຳແດ່. ແມ່ນ. ພໍບໍ່ເຫງົາເນາະ. ເປັນແນວໃດ ຫຼັງຈາກໄດ້ເຮັດເຮືອນເຮັດຊານແລ້ວ ເຮົາບໍ່ໄດ້ມາຫານີ້ກະງຽບເລີຍເດ້ເນາະ. ງຽບ. ອ້າຍກະຢູ່ ນັ່ງຂຶ້ນນັ່ງລົງແລ້ວກໍຢູ່ເຝົ້າໝາກກະບົກ. ເຮົາວ່າເກັບບໍ່ເບິດດອກ ໝາກກະບົກເຈົ້ານະຕູ້ເອີຍ. ໝູ່ຫຼຸດຂຶ້ນມາອີກນະ ເຕັມກຸ້ນພຸ້ນຢູ່ ເຕັມຢູ່ຕາລ່າງນັ້ນ. ມັນຫຼຸດໃໝ່ແລ້ວນີ້ ມັນຫຼຸດໃໝ່ແລ້ວ ຊ່ຳຊິເກັບເຈົ້າ. ບໍ່ເກັບມັນກໍຢ່າ ເຮັດໃດມີແຕ່ວ່າມັນ ຊິລຳມາຈາກກັນເຊັ່ນມາ ມາ ນະ ສອງຜືນເລີຍບໍ່? ສອງຜືນ. ປາດໂທ້ ລູກເອີຍ ເອົາໄວ້ໃຫ້ໄດ້ ນະ ບັດຢາກໄດ້ຊະມາຫັ້ນນະ ມາຫາອີກແລ້ວແມ່ເດີ ຈົ່ງໄວ້ແລ້ວຊີ້ນະ ນຸ່ງໝົດຊ່ອງຫັ້ນ ຢ່າງແຕ່ວ່າຢ່າງຈະເປີດ ຢ່າງຈະປົນ ຫື? ຢ່າງຈະແອບຢາກໄດ້ທອນ ນຸ່ງໃຫ້ມັນໝົດ ບັດນັ້ນນະ ຂ່າວວ່າມາສົ່ງໃໝ່ອີກ. ໃຜເອົາຫຍັງມາສົ່ງ? ລູກເອງ. ລູກສາວຫຼືລູກຊາຍ? ລູກຊາຍ. ລູກສາວ ເພິ່ນເອົາເສື້ອຜ້າມາສົ່ງ ນະ ບັດນັ້ນຈະມາສົ່ງ ຄັນຈະໄດ້ເຄື່ອງງາມ ອັນນີ້ຫັ້ນ ຈະເອົາມາໃຫ້ນຸ່ງ ນຸ່ງໃຫ້ໝົດນະ ອັນນີ້ຈະຈອກໃຫ້ໄວ້ນະຄະ. ລູກສາວລະບອກນຸ່ງ ກໍຈະເອົາມາໃຫ້ແລ້ວ ຈົ່ງເອົາໄວ້ເຮັດຫຍັງ? ເອົາ ມານັ່ງ ມານັ່ງ ມານັ່ງລົມມັນແປກັບລາວເບິ່ງດູ ໄປ ໄປ ນັ່ງຄຽງຂ້າງແມ່ຕູ້ນີ້ ໂອ້ຍ ເອົາເນາະ ພີ່ນ້ອງເອີຍ ມາກັບນ້ອງພອນຄຳ. ສະບາຍດີລະ ສະບາຍດີ. ແມ່ນຫຍັງ ອັນວ່າໃໝ່ເບິ່ງດູມື້ກີ້ນີ້ ລະວ່າລູກສາວລະບອກວ່າ ໃຫ້ນຸ່ງ ເຊິ່ນເຂົາເຈົ້າໃຫ້ ວ່າເຮັດຫຍັງລະ ຄືເສື້ອຜ້າທີ່ທາງອ້າຍຊື້ໃຫ້ຊີ້ບໍ່? ໂດຍ ບອກວ່າ ອັນນັ້ນເຂົາເຈົ້າມາໃຫ້ອີກ. ແນວມັນແຫຼະຕຸ້ຍ ຊື້ມາໄວ້ໃຫ້ກໍຕ້ອງໃຊ້ ເພາະວ່າມັນໜາວເດ້ ກໍໃຊ້ໂລດ ໄວ້ປ່ຽນ ໄວ້ໃຊ້ ໄວ້ສອຍນີ້ແຫຼະ. ຖ້າວ່າມັນ ເຮົາບໍ່ໃຊ້ແລ້ວມັນກໍ ໂຍ ມັນກໍບໍ່ຄັກແຫຼະ. ເອົາໄວ້ເລີຍເນາະ. ເອົາໄວ້ເລີຍ ມັນກໍບໍ່ຂາດຈັກເທື່ອແຫຼະ ໃຊ້ໂລດ ປ່ຽນກັນນັ້ນແຫຼະ. ຊັກໂຕນີ້ແຫ້ງ ເອົາມາໃສ່ ໂຕນີ້ໄປຊັກ ແຫ້ງມາໃສ່ ປ່ຽນກັນເດ້ເນາະ. ວ່າບັດອັນໜາວກະຕອບເທື່ອຊາງເທື່ອຊາງແລ້ວນີ້. ລູກສາວບອກບໍ່? ບັດອາບນ້ຳມັນຕົບເທື່ອສອງເລີຍ. ແລ້ວກໍນ້ອງໃໝ່ ຕົວເກົ່າກໍນ້ອງ ຕົວໃໝ່ກໍນ້ອງ ບໍ່? ມີເສື້ອຜ້າລູກສາວໃຫ້ນັ້ນ ມີຢູ່ບໍ່? ລາວແມ່ກໍບໍ່ຢາກໄດ້. ຫື? ບໍ່ຢາກໄດ້ເສື້ອລູກຫຼານ. ເສື້ອລູກຫຼານນະ? ບໍ່ຢາກໄດ້. ບໍ່ຢາກໄດ້. ມັນເປັນຫຍັງ? ບໍ່ໄດ້ເປັນຫຍັງ ພໍໄດ້ກະຈາໃສ່ຂັດຄໍກະຈາ. ຫື? ພໍໄດ້ຂັດຄໍກະຈານະວ່າມາ ໃຫ້ຈະໄດ້ຫຼາຍເຕີກະຕໍ່ກະຈາເພິ່ນກະເອົາ. ເອົາ ພໍເຂົ້າໃຈລະບາດນີ້. ຊິເວົ້າງ່າຍໆ ກະທັງລູກເຕົ້ານີ້ກະ ມັນກະບໍ່ມີ. ຈົນເຫຼືອລູກເຫຼືອເຕົ້າໃສ່ພຸ້ນແຫຼະ ຈຶ່ງຊິໄດ້ໃສ່ນຳລູກນຳເຕົ້າເນາະ. ແມ່ນຢູ່ບໍ່ເຮີ້ຍ? ເຮົາເວົ້າຖືກຢູ່ບໍ່? ແມ່ນ ແປຖືກຢູ່ບໍ່? ໂດຍ ຟັງຈັບໃຈໃສ່ຄວາມລາວເວົ້າມື້ກີ້ ຄືຊິປະມານນີ້ນະ. ວ່າຖືກໃຈເດ້. ບໍ່ໄດ້ລົງທາງວ່າບໍ່ໄດ້ນະ. ຮະ? ເອົາວ່າຫຍັງຄື ບໍ່? ແມ່ນຢູ່ບໍ່ເຮົາເວົ້ານະ? ແມ່ນ ຖືກເນາະ. ເຮົາວ່າຖືກຕ້ອງນີ້ລະ ເນາະ. ສອນຊວນພອນຄຳຟັງດູຫັ້ນ ຝັນເຫັນຜີຜູ້ເຖົ້າຂຶ້ນມານັ້ນ ເພິ່ນເຮັດແບບໃດ? ເຈົ້າຍິ້ມໃສ່ຊື່ ເພິ່ນເຮັດແບບໃດ? ງາມກໍງາມ ເຂີນກໍເຂີນຂາ ເບິ່ງຄັກເບິ່ງງາມ. ໃຜເບິ່ງນະ? ຮະ? ໃຜເບິ່ງ? ອັນວ່າຜີຜູ້ເຖົ້ານະ ຜີຄົນເຖົ້ານະ. ເບິ່ງເຈົ້າ. ແມ່ນຄວາມລາວເວົ້າອີ່ຫຼີໃດ ລາວຝັນໃດ. ຂະໂມຍມາເຈີ ຂະໂມຍມາເຈີ. ອໍ ໃຜເຈີ ບໍ່ເຈີ ກໍເຈີກໍເຖົ້າ. ເຈີແຕ່ຄົນເຖົ້າ ຜີເຖົ້າ. ກໍກະຢ້ານນອນ. ຜີນີ້ເຖົ້າແລ້ວໜຸ່ມ ໜຸ່ມແລ້ວເຖົ້າ ລູກນ້ອຍ. ຮະ. ຄັນເວລາບຸນເຊັ່ນໄງ ເຂົາເຈົ້າໃຫ້ເຫັນເທົ່ານັ້ນນະ ລາວໃຫ້ເຫັນ ກໍບຸນເຈົ້າເທົ່ານັ້ນ. ນະ ແມ່ນແບະດົງໄມ້ ຄືແມ່ນເກີນເບົາຫຳ. ພັນເຫັນ ເຄີຍເຫັນນະ ໜູເຫັນໜ້ອຍ ເຫັນເຊີອັນນັ້ນ ນອນເຫັນໜ້ອຍ ເຫັນຕາມນອນ. ຢູ່ໃສ? ວ່າເຮືອນ ນ້ອງທາມນອນຢູ່ເຮືອນໂຕນ້ອຍ ເຄີຍຝັນຢູ່. ໂດຍ ເຄີຍຢູ່. ເຄີຍຝັນຢູ່. ໂດຍ. ເຄີຍຝັນເຫັນເຂົາ. ຜີຜູ້ເຖົ້າຄືກັນບໍ່? ຜີຜູ້ເຖົ້າຄືກັນ ຫາກລູກນ້ອຍ ນ້ອງນ້ອຍ ນ້ອງນ້ອຍ. ຫາກມີລູກນ້ອຍ ຕອນຢູ່ເຮືອນນັ້ນໃດ ຕອນຢູ່ຕູບເກົ່າຫັ້ນໃດ ຝັນເຫັນຜູ້ເຖົ້າ ແຕ່ມີເດັກນ້ອຍນຳ ຊິບໍ່? ໄອ້ ເວົ້າແຕ່ຢ້ານແທ້ບັດນີ້ເນາະ. ຄືເຂົ້າໄປມື້ນັ້ນຈົນແລ່ນອອກມາເວາະ ຢ້ານເດ້. ແລ້ວວ່າບັດລົງໄປໂລດ ບໍ່ໄດ້ລົງ ບໍ່ໄດ້ຍ່າງລົງເລີຍ ເອົາຫົວກິ້ງລົງແລ້ວ. ຄືຢ້ານເລີຍມື້ນັ້ນເນາະ ແມ່ຕູ້ສອນໃຫ້ຟັງມື້ນັ້ນ. ບໍ່ໄດ້ຢ້ານ. ທາງແມ່ຕູ້ນີ້ບໍ່ຢ້ານເນາະ ຕູ້ເນາະ. ຈັກຊິຢ້ານເຮັດຫຍັງຕິ? ເພິ່ນແຕ່ກະເຈົ້າ ແພງແຕ່ກະເຈົ້າ ກະເຈົ້າແບບບໍ່ໄດ້ຊື່ ຄືເຮົາເບິ່ງກາງແລງນີ້. ເພິ່ນເບິ່ງຊື່ໆ ບໍ່ໄດ້ເຮັດຫຍັງເນາະ. ເຮັດເຮືອນລູກຫຼານ ໂອ້ ເຮືອນຄົນເນາະ ຄືເຮົາກໍງວຍເອົາ. ແບບວ່າແນມເບິ່ງ ນີ້ກໍເຮືອນຄົນ ເຫັນແລ້ວກໍຍ່າງອອກໄປ ສ່ຳນັ້ນເນາະ. ແມ່ນ ຜີກໍຄືກັນ ເພິ່ນມາສ່ອງເບິ່ງ ເຫັນຄົນນອນຢູ່ນີ້ກໍອອກໄປ. ຖ້າເປັນໂຕເດ້ ໂອ້ຍ ຫຼາ ຄືຊິວ່າຕາຍ. ບໍ່ຕາຍ ຄວາມຝັນເດ້. ຄວາມຝັນກໍໃຫ້ນອນບໍ່ຫຼັບນີ້ນະ. ເພາະວ່າຢ້ານແບບວ່າ ໜຶ່ງມານີ້ ຖ້າງ່າຍວ່ານີ້ ມັນຝັນອາດຊິແມ່ນຢູ່ດອກ ແຕ່ວ່າສອງມານີ້ແບບວ່າ ໂຕກະຕູບນ້ອຍລາວພັດມັນໂລ່ງເດ້ ມັນອາດຊິບໍ່ມືດຫັ້ນນະ. ແຕ່ອັນນີ້ພັດພໍກາງຄືນມານີ້ ປິດປະຕູເຂົ້າໄປນີ້ພັດມືດໃດ໋. ມືດ. ບໍ່ເຫັນຮຸ່ງໃດ໋ ຫັ້ນນະ. ອາດຊິບໍ່ຊິນເນາະ ໂຕເນາະ. ອຸ່ນຢູ່ບໍ່? ອຸ່ນ. ບໍ່ໄດ້ໜາວຄືເຮືອນເກົ່າລະຫວາ? ລົມກໍບໍ່ໄດ້ເຂົ້າລະຫວາ? ຫຼັບຄັກປານຫຍັງບໍ່? ຫຼັບສະດວກ. ຫຼັບສະດວກ. ສະດວກສະບາຍ. ຕື່ນຕາມາເຊົ້າກໍເບົາໝົດກະໂຕ. ຕື່ນມາຕອນເຊົ້າເບົາເບິດກະໂຕນີ້. ຕັ້ງແຕ່ໂຕນອນເຮືອນຫຼັງເກົ່າເດ້ສະ ຕື່ນມາຍາມເຊົ້າ. ຫຼັງເກົ່າຄືກັນ. ເຈັບເປັນແນວໃດ? ບໍ່ໄດ້ເຈັບ ບໍ່ໄດ້ໄຂ້. ບໍ່ເຄີຍເຈັບເຊົ້າ ບໍ່ເຄີຍໄຂ້ ບໍ່ເຄີຍຫຍັງ. ບໍ່? ຢ້ານວ່າ ລະຫວ່າງນອນເຮືອນຫຼັງໃໝ່ກັບເຮືອນຫຼັງເກົ່າ ໂຕໃດນອນດີກວ່າກັນ? ດີກວ່າເກົ່າ. ດີກວ່າເກົ່າ. ຖາມພາສາໂຕດູ. ແມ່ດອງເຕຍກັບແມ່ກັບດອງຕະໄມຕະແນະ ຣັວ ຣັວ ຣັວນີ້ຄືກັນ. ຣັວຄືກັນ. ມັນກໍໄປດອງກັນແນ່ຣັວ. ດອງກັນແນ່ກໍຣັວ ດອງເຕຍກໍຣັວ. ຄືກັນ. ຄືກັນ. ຄືກັນນັ້ນແຫຼະ ເຮືອນໂຕກໍມ່ວນ. ນອນຕູບກໍມ່ວນ ນອນເຮືອນໃໝ່ນີ້ກໍມ່ວນ. ເຮົາວ່າມັນບໍ່ຄື ເຮົາວ່າບໍ່ຄືເດ້. ບໍ່ຄືແລະນັ້ນໂຕ. ບໍ່ງາມນັ້ນກໍໂຕ. ນັ້ນກໍໂຕງາມແລ້ວ. ນີ້ ນັ້ນໂຕງາມແລ້ວ ຄືກັນ. ນັ້ນແຫຼະ ແຕ່ວ່າມັນບໍ່ຄືເຮົາວ່າ. ໂຕນີ້ແຫຼະໃໝ່ງາມກວ່າ. ແມ່ນ. ເນາະ. ນອນໂຕນັ້ນນະ ມັນອາດຊິໜາວ. ໜາວແລ້ວ. ນີ້ ລົມພັດເຂົ້າເນາະ. ໂຕນີ້ພັດຜ້າແອ້ມຄັກບໍ່ຄັກ. ອຸ່ນກໍອຸ່ນບາດນີ້. ແມ່ນ. ເພາະສະນັ້ນແລ້ວ ນອນຫຼັງເຮືອນຫຼັງໃໝ່ພີ້ແຫຼະ ຄັກກວ່າກະຕູບເກົ່າ. ເນາະ. ເຮົາແຖວນັ້ນ. ເຮົາກໍດີອົກດີໃຈນຳລາວ ພີ່ນ້ອງເອີຍເນາະ ກໍໄດ້ ມີເຮືອນມີຊານຢູ່ແລ້ວ ບາດນີ້ກໍຖືວ່າ ແກ່ນຳພະເຈົ້ານີ້ແຫຼະ. ໂດຍ ບັ້ນປາຍຊີວິດພີ່ນ້ອງເນາະ ກໍດີອົກດີໃຈນຳທາງບ່າວຕູນກໍໄດ້ ທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ແນມເຫັນ ແລ້ວກະໄດ້ຮັບການຊ່ວຍເຫຼືອ ຈົນໄດ້ເຮືອນໃໝ່ໄຕ່ເຮືອນງາມ ຖືວ່າໄດ້ເຮັດສ້າງຂຶ້ນເນາະ ກະແລ້ວເສັດສິ້ນເປັນທີ່ຮຽບຮ້ອຍ ກະໄດ້ຂຶ້ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ຈົນໄດ້ນອນຫຼາຍຄືນເຕີບແຫຼະເນາະ. ສາມມື້ ສີ່ມື້ ແນ່ ຄັກລະ ຄັກແຫຼະ ມັນຖືກຈັງຫວະຊ່ວງລົມໜາວມາແນ່ເນາະ. ນີ້ແຫຼະ ທາງບ່າວຕູນຊ່ວງນັ້ນກໍເດັ້ງມືພີ່ນ້ອງເອີຍ ກໍພະຍາຍາມໃຫ້ມັນແລ້ວໄວໆ ກ່ອນຈະໜ້າໜາວ ມັນຊິເຂົ້າມາຫຼາຍກວ່ານີ້ວ່າຊັ້ນຊະ. ພໍດີຕອນຢູ່ກະຕູບລາວກະທ່ຽວມັດແຕ່ຜ້າຂຽວແລ້ວເນາະ. ໂດຍ. ລົມອູ້ອູ້ອູ້ຢູ່ ມັດຊ້າຍມັດຂວາຢູ່ ລາວກໍໄດ້ ມັນບໍ່ຢູ່ເນາະ. ບັດນີ້ບໍ່ຕ້ອງມັດແລ້ວບາດນີ້ເນາະ ມີແຕ່ວ່າລັອກກອນເອົາຫັ້ນແຫຼະບາດນີ້. ເປັນຈະໄດ້ ບ້ານຈະໄດ້ ເຂົ້າມາໄດ້ກໍຈະໄດ້. ອັນໃດເກາະ? ວ່າເຂົ້າມາໄດ້ກໍຈະເລີນ. ເຂົ້າມາໄດ້ນີ້ຈະເລີນ. ກໍຈະເລີນນະ ໄດ້ເຮືອນງາມ. ເອີ ແບບວ່າຄືແຕ່ເຮົາເຂົ້າມາຮອດຈອດເຖິງນີ້ ແມ່ນໄດ້ຮັບການຊ່ວຍເຫຼືອຊີ້ບໍ່? ແລ້ວກໍດີໃຈໄດ້ເຮືອນງາມ. ເອີ. ເຂົ້າມາຮອດແລ້ວຈະເລີນໄດ້ລາວວ່າ. ແມ່ນຄວາມລາວບໍ່ຈັກແຫຼະພີ່ນ້ອງເນາະ. ກໍຖືວ່າຢູ່ໃນບ້ານເຕີມໃຫຍ່ນີ້ກໍຫຼາຍຫຼັງແລ້ວແຫຼະພີ່ນ້ອງເອີຍ ລວມແລ້ວກໍສີ່ຫ້າຫຼັງແລ້ວບໍ່ຈັກ ເຮືອນທັງບ່າວຕຽງເຮັດໃຫ້ ທັງແມ່ຕູ້ຍາຍຈຳປີນຳແດ່ເນາະ ສ້ອມແຊມໂຕນະ ຖືວ່າດີກວ່າເກົ່າຫຼາຍໂຕນັ້ນກະ ຫຼັງໜຶ່ງເຮືອນໝໍຄຳນີ້ ສອງເຮືອນນ້ອງພັນ ສາມປ່ຽນແປງ ຫຼືວ່າສ້ອມແຊມເຮືອນແມ່ຕູ້ເຈົ້າເນາະ. ໂດຍ. ສີ່ເຮືອນແມ່ຕູ້ຈຳປີ ຫ້ານີ້ກໍເປັນເຮືອນແມ່ຕູ້ນີ້ ແມ່ຕູ້ອາຍຸ 6 ປີນີ້ ຖືວ່າຫ້າຫຼັງແລ້ວເດ້ ທີ່ໄດ້ເຂົ້າມາ ທັງບ່າວຕູນ ແລະ ທີມງານເຂົ້າມາ ແລ້ວກະຜູ້ໃຫຍ່ເພິ່ນໄດ້ຍື່ນມືເຂົ້າມາຊ່ອຍຫຼາຍໆຄອບຄົວນະພີ່ນ້ອງເນາະ. ກໍຖືວ່າໄດ້ຊ່ອຍໄປຫຼາຍເຕີບວ່າຊັ້ນສາເນາະ. ເອົາ ນີ້ກໍເປັນບຸນວາສະໜາ ຄືເວົ້າຫັ້ນແຫຼະພີ່ນ້ອງເອີຍ ທີ່ມີຕໍ່ຜູ້ໃຫຍ່ເພິ່ນ ວ່າຊັ້ນສາ. ຊ້ຳກັນເລີຍກັບແມ່ຕູ້ເນາະ. ໂອ້ຍ ເກົ້າຜົມຫົວຫຍຸ້ງຫົວຍອງຄືກັນກັບແມ່ຕູ້ເລີຍ. ມັນແຕ່ຂຸດກະປູ. ມາແຕ່ຂຸດກະປູ. ໂດຍ. ບໍ່ ໄດ້ຢູ່ບໍ່? ຄືໄດ້ 14 ໂຕ. ໂອ້ ກະປູ ທາງເອື້ອຍເພິ່ນໄດ້ 17 ໂຕ. ໂອ້ ຄັກແນ່ອີ່ຫຼີ. ເລິກຢູ່ບໍ່ຮູມັນນະ? ໂຕເລິກ ໂຕບໍ່ເລິກ. ໂຕເລິກໂຕຕື້ນ. ກະປູຫຍັງ? ກະປູແດງນະ? ກະປູແດງ. ກະປູຄາຍເດ້ຊະ ພໍ້ຢູ່ບໍ່? ກະປູຄາຍ. ກະປູເຫຼັກຫັ້ນນະ ບໍ່ຄ່ອຍເຈີ. ກະປູຄາຍມັນຢູ່ຕາມນ້ຳແດ່. ແມ່ນໆ. ອັນນີ້ຢູ່ເທິງ ເທິງໂຄກ. ຂຸດແຖວໃດ? ແຖວອັນ ດິນໄຮ່ແມ່ຕູ້. ດິນໄຮ່ແມ່ຕູ້ພຸ້ນ. ໂດຍ. ເຂດບ້ານນາບໍ່. ເຂດບ້ານນາບໍ່. ໂດຍ. ຍັງບໍ່ເຄີຍເຫັນຈັກເທື່ອທາງໃດກໍໄດ້ ອັນໄຮ່ແມ່ຕູ້ໂຕນັ້ນ ຈັກຢູ່ໝ່ອງໃດ ເລີຍອັນໄຮ່ນານ້ອງພັນໄປອີກບໍ່? ໂດຍ. ຂຶ້ນເທິງ. ເອີ. ກໍຮອດໄປໜ້ອຍດຽວຮອດເລີຍ. ບໍ່? ໂດຍ. ເນາະ ຂັດໜ້ອຍໜຶ່ງຄືນີ້ພີ່ນ້ອງເອີຍ ຈາມສະໝັກກັກແຄ້ນຢູ່ທາງບ່າວຕູນກໍໄດ້. ຄັນບໍ່ໄດ້ອາບນ້ຳແດ່. ໃຜບໍ່ໄດ້ອາບນ້ຳນະ? ຄືນີ້ ເບິດສອງ. ຕູ້ອາບແລ້ວບໍ່ຕູ້? ເອີຍ ອາບ. ຮະ? ອາບຄື ເອີ ເອົາແລ້ວກໍ ນີ້ ແລ້ວອາບນ້ຳຄູ່ມື້ບໍ່? ອາບໄດ້. ນີ້ ເປັນຈັ່ງໃດໄດ້ອາບໄດ້ສະບາຍຢູ່ບໍ່? ບັດສະບາຍເນື້ອສະບາຍໂຕບໍ່? ເອີ ເອົາໄປເອົາມາໝໍຄຳຊິເປັນຮອງແລ້ວພຸ້ນແຫຼະ ຊັ້ນເຂົາເວົ້າແນວນີ້ເນາະ. ດີແລ້ວ ເພ ວາມແດດໆ ຈັ່ງຊີ້ອາບໂລດເນາະ. ມັນຈັ່ງບໍ່ໜາວ. ແຕ່ວ່າຍັງທຳມະດາຢູ່ພີ່ນ້ອງ ກໍບໍ່ເຖິງວ່າໜາວຈັດພໍປານໃດດອກເນາະ ກະຍັງພໍທຳມະດາຫັ້ນນະ. ລົມຢູ່ ແຕ່ວ່າມັນກໍບໍ່ເຖິງແບບວ່າໜາວເຢັນນັ້ນຈັດ. ມາແຕ່ໄຮ່ນະກໍປ່ຽນອອກແດ່ເສື້ອນະ ມັນບໍ່ຄັນຄາຍບໍ່? ບໍ່ໄດ້ປ່ຽນ. ປ່ຽນແດ່ເດີ. ເສື້ອຍືດເສື້ອຫຍັງ ເຮົາກໍຊື້ມາໃຫ້ເສື້ອກັນໜາວສອງໂຕນັ້ນເດ້. ປ່ຽນໄປນຳເດີ. ມັນຄັນຄາຍເດ້ເຮີ້ຍເນາະ. ບໍ່ໄດ້ຄັນ. ບ້າ ໝາກອັນຂົນອັນນັ້ນຊ້ຳ. ຄັນຈະໄດ້ນະ. ກໍຍັງຄືກັນ. ໂຕກໍຄືກັນ. ຕາເວັນອອກແນ່ນະ. ຕິແຫຼະເນາະ ໝຸ່ນປ່າຊ່ວງນີ້ ໂອ້ ພວກຫຍ້າ ດອກຫຍ້າ ດອກຫຍັງມາຫຍັງ ມັນຊຸກມັນນັ້ນ ແລ້ວກໍດຽວ ຍ່າງຜ່ານນີ້ກໍເຕັມເບິດແຫຼະເສື້ອນີ້ ເສື້ອຜ້າໜ້າແພນີ້ ຕາມປ່າຕາມໂຄກ ພີ່ນ້ອງເອີຍ ສຸດແຫຼະ. ມາກໍບໍ່ໄດ້ກິນເຂົ້າເນາະ ມື້ນີ້ ບໍ່ໄດ້ອຸ່ນໄວ້ເຂົ້າຈັກເອ. ມາແລ້ວບໍ່ໄດ້ກິນເຂົ້າຊິບໍ່ລະ? ບໍ່ເປັນຫຍັງ. ມາຮອດແລ້ວບໍ່ໄດ້ກິນເຂົ້າ. ມາຮອດ ຢາກໜຶ້ງໄວ້ ໜຶ້ງໄວ້ມັນກໍບູດ. ຢາກໜຶ້ງໄວ້ກໍຢ່າມັນອັນນັ້ນເນາະ. ມັນບູດ. ມັນບູດ. ບໍ່ເປັນຫຍັງດອກ ຂອບໃຈຫຼາຍໆ ຕຸ້ຍ. ໜຶ້ງມື້ໜຶ້ງເຂົ້າ. ພໍໄດ້ກິນເຈົ້າກໍພໍແຫຼະ. ບໍ່ຍາກດອກແນວນັ້ນນະ ມາຢ້ຽມມາຢາມຖາມຂ່າວ. ໂດຍ FC ເພິ່ນກໍຍັງຄິດຮອດຄິດເຖິງຢູ່ ບໍ່ຕູນເອີຍ ວ່າຊັ້ນ ຂຶ້ນເຮືອນໃໝ່ແລ້ວກໍຢ່າລືມເດ້ ວ່າຊັ້ນ ໄປ ໃຫ້ມາຢ້ຽມ ຢ້ຽມຢາມທາງແມ່ຕູ້ເບິ່ງແດ່ ວ່າຊັ້ນ ເປັນຈັ່ງໃດແດ່ລາວວ່າ. ໃຫ້ມາເຈົ້າ. ກະນີ້ແຫຼະພີ່ນ້ອງເອີຍ ທາງບໍ່ຕູນກໍມາຢູ່ ກະນານມາທີຫັ້ນແຫຼະ ມື້ມາມື້ບໍ່ຫັ້ນແຫຼະ ວ່າຊັ້ນຊະເນາະ. ນັບມື້ແລ້ວຕູ້ເອີຍ ບາດນີ້ ແລ້ວວຽກແລ້ວງານ ແລ້ວກະເບິດໜ້າທີ່ວາລະຂອງເຮົາ ແລ້ວກະຊິໄດ້ໄປທາງອື່ນແຫຼະ. ນານໆ ຈະໄດ້ເຂົ້າມາເທື່ອແຫຼະບາດນີ້ ຫັ້ນນະ ກໍໄປທາງອື່ນນຳໄດ້ແຫຼະ. ຄື ໂດຍ ກໍຄືຮູ້ຫັ້ນແຫຼະພີ່ນ້ອງເອີຍເນາະ ກະວຽກການງານເຮົາຢູ່ທາງພີ້ກະຍັງມີຄວາມຮັບຜິດຊອບຢູ່ ກະເຮົາຊິໄປກະບໍ່ໄດ້ພີ່ນ້ອງເອີຍ ຊິໄປປະໄປຖິ້ມ ໄປມັນກະບໍ່ຫວິດເຮົາຄືເກົ່າຫັ້ນນະພີ່ນ້ອງເອີຍ ຊິແລ່ນພຸ້ນແລ່ນພີ້ມັນກະບໍ່ໄດ້. ຄືຊ່ວງນີ້ກະຢູ່ໃນລະຫວ່າງດຳເນີນການຮ້ານຄ້ານ້ອງກຶນີ້ກະ ບໍ່ຕົນກໍຕ້ອງໄດ້ຢູ່ຫັ້ນນະ. ຊິແລ່ນພຸ້ນແລ່ນພີ້ກໍ ທັງເທື່ອຊ່າງເພິ່ນຢາກໄດ້ຫັ້ນຢາກໄດ້ນີ້ ບໍ່ຕົນກໍຕາຍໄດ້ ຊິໄດ້ແລ່ນກັບລົງມາອີກຫັ້ນນະ. ເພາະສະນັ້ນແລ້ວນະ ກໍມີແຕ່ ດຽວຫັ້ນກໍສະໝອຍເດ້ເນາະ ນະ. ກໍເບິ່ງນີ້ແຫຼະ ມັນແລ້ວມັນທົ່ວແລ້ວກໍ ແລ້ວແລ້ວກໍໄປທາງໃໝ່ ພຸ້ນແຫຼະ ໄວ້ມື້ໜ້າມື້ໃນພຸ້ນແຫຼະ ມີເວລາມີໂອກາດກໍຊິເຂົ້າມາຢ້ຽມຢາມຢູ່. ກໍບໍ່ໄດ້ວ່າຊິບໍ່ເຂົ້າດອກ ກໍມີເວລາວ່າຊັ້ນສາ ກໍໄດ້ມາຄືເກົ່າຫັ້ນນະ. ກໍອາດຊິບໍ່ໄດ້ຖີ່ຫັ້ນນະ ກໍຊິວ່ານີ້ເນາະ. ອັນນັ້ນບໍ່ ເຂົ້າອັນນັ້ນທີ່ວ່າອັນໄປເອົາມາແຕ່ໄຮ່ນະ? ລາວໄປຢຽບໄປຕີນີ້ບໍ່? ຄື ຢຽບເອົາ ໄປຢຽບເອົາ. ເອົາ ມັນເຣມາຕົວເລີຍ ສອງມື້ ສອງມື້ຫ້າໄດ້. ມາແລ້ວກໍໄວ້ຕຳມາໜຶ້ງຊິບໍ່ຕຸ? ຮະ? ເອົາມາແລ້ວກໍໄວ້ຕຳໃສ່ກັບຄົກແມ່ນບໍ່? ມາຕຳແລ້ວກໍມາພໍໄດ້ມາແລ້ວກໍໜຶ້ງຕິ? ມື້ລະຖ້ວຍ ມື້ລະສອງຖ້ວຍ ມື້ລະຖ້ວຍສອງຖ້ວຍ. ບໍ່ ພໍໄດ້ກິນເນາະ. ຄັນຫາຕຳໄດ້ຫຼາຍ ເທື່ອລະຄົກ ເທື່ອລະຄົກໄດ້ຫາໜຶ້ງ ເທື່ອສອງຖ້ວຍ ເທື່ອລະຖ້ວຍ ເທື່ອລະເຄິ່ງຫາກິນເນາະ. ຕຳໄວ້ຫຼາຍໆກໍຊິເປັນຫຍັງ? ຕຳໄວ້ຫຼາຍໆ ໃຫ້ມັນເປັນເຂົ້າສານລະ ເວລາເຮົາມາກໍມາຊ່ຳຊິເຈົ້າກິນເບິດນັ້ນກໍພໍ. ບໍ່ໄດ້ຕຳລູກ ແມ່ນ ເນາະ. ແນວນັ້ນແຫຼະ ໃຫ້ມັນຊິດີກວ່າເຮົາວ່າ. ຜູ້ດຽວລາວເດ້ ຄືຊອບໜຶ່ງກະດອນ. ຜູ້ດຽວຕິ ຄືໂຕຫຼາຍຄົນນີ້ ຫ້ວຍ ເນາະ ແປັບດຽວເບິດເດ້ເນາະ. ໄດ້ກໍໄດ້ຊອບໜຶ່ງໄດ້. ໂດຍ ໄປຊັ້ນ ບາດນີ້ພໍດີທາງເຮົາກໍຊິໄດ້ອອກກ່ອນບາດນີ້ເດີ. ວ່າຈັບເຈືອບໍ່ໄດ້ຝັນອີກບໍ່ ໂຕເດັດໂຕດີ ເລກເບີ ບອກລູກບອກຫຼານແດ່ກວ່າ ເພື່ອໃຫ້ໂຊກໃຫ້ລາບລູກຫຼານ. ບໍ່ຝັນເຫັນຫຍັງໃດ. ບໍ່ ຢ້ານວ່າຝັນເຫັນເລກເຫັນເບີ ບອກແດ່ ພໍຊິໄດ້ສ່ຽງນີ້. ເພິ່ນໄກບ້ານໄກເມືອງນະ. ເພິ່ນຢູ່ນອກຢູ່ນາ ແລ້ວເພິ່ນບໍ່ໃຫ້ສ່ຽງຄຳຝັນເພິ່ນນະ. ເລາະບ້ານເລາະເມືອງກໍເພິ່ນບໍ່ໃຫ້ເຫັນນະ. ບໍ່ ຄຳພໍໂຕເດັດໂຕດີບອກເຮົານີ້ເດີ. ຊິໄດ້ສ່ຽງນີ້ ເພື່ອໄດ້ຖືກ 16 ຕື້ຄືນຳໝູ່. ແມ່ນ ແມ່ນວ່າເນາະ. ບໍ່ທັນເຫັນ ບໍ່ໄດ້ທັນຖາມ. ໂດຍ ເອົາເນາະຊະ ໄປ ມີແຕ່ວ່າເບິ່ງ ດຽວທາງບໍ່ຕູນເອົາຂະໜົມໃຫ້ທາງແມ່ຕູ້ລາວກ່ອນ ພີ່ນ້ອງເອີຍ ຊື້ມາຢູ່ເນາະ ພໍໄດ້ກິນ ພໍໄດ້ກິນໂຕເອີຍ. ຂະໜົມເດີ. ສາທຸ ໃຫ້ເປັນທຸກຄົນເດີ. ໂດຍ ໃຫ້ຈະເລີນຮຸ່ງເຮືອງ ໃຫ້ຮັ່ງໃຫ້ມີ ສາທຸ ໃຫ້ເຢັນຢາ ຄືຊາວຢູ່ປູນອນ ສາທຸ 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 ລືມຄວາມພັກຄວາມໝາຍ ຈະເລີນຮຸ່ງເຮືອງກ້າວໜ້າ ສາທຸ. ໂດຍ ຢ່າມາ ຢ່າມາທຳຂ່າວ ທຳຂ່າວເອົາເດີປ້າ. ໂດຍ ພໍຢູ່ພໍກິນໄດ້ ແມ່ໂຕໄດ້ເຫັນຮັ່ງເຫັນມີ ສາທຸ ສາທຸ ສາທຸ. ເອົາ ມີເວລາພຸ້ນແຫຼະ ດຽວກໍຊິມາຢ້ຽມມາຢາມຖາມຂ່າວຢູ່ດອກເນາະ. ໄປຊັ້ນ ບາດນີ້ເຮົາກັບກ່ອນເດີ ບາດນີ້ເດີ. ຢູ່ດີມີແຮງເດີ. ສະບາຍດີ ສະບາຍດີ. ໄປ ພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍຕົວຈົບຄລິບ ປິດຄລິບກ່ອນເນາະ. ຖືວ່າອັບເດດໃຫ້ທາງ FC ໄດ້ເບິ່ງຮັບຊົມນຳກັນເນາະ ອີກຄັ້ງໜຶ່ງເດີພີ່ນ້ອງເດີເນາະ. ເຮືອນແມ່ຕູ້ອາຍຸ 6 ປີ ຫຼັງຈາກແລ້ວເສັດສິ້ນ ໄດ້ຂຶ້ນເຮືອນໃໝ່ ໄຕ່ເຮືອນງາມແລ້ວເປັນທີ່ຮຽບຮ້ອຍເນາະ. ກໍຖືວ່າເປັນອີກເຄສໜຶ່ງລະພີ່ນ້ອງເອີຍ ທີ່ວ່າໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເນາະ. ກໍຖືວ່າແລ້ວຮຽບຮ້ອຍບາດນີ້ ກູນະ ວິດວາງລະພີ່ນ້ອງເອີຍ. ດີອົກດີໃຈທາງບ່າວຕູນ. ໄປພີ່ນ້ອງເນາະ ທາງບ່າວຕູນກໍຂໍຕົວຈົບຄລິບກ່ອນ. ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນ ສຳລັບຄລິບນີ້ບ່າວຕູນລາແລ້ວ. ສຳບາຍດີເດີພີ່ນ້ອງເດີ.